ຈັດພິທີເຊັນບົດບັນທຶກຊ່ວຍຈຳ MOU ເປີດຊ່ອງທາງຈຳໜ່າຍສິນຄ້າໂອດອບ, ຍົກລະດັບມູນຄ່າສິນຄ້າທ້ອງຖິ່ນ. ວັນທີ 21 ພຶດສະພາ 2026 ທີ່ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ຈັດພິທີເຊັນບົດບັນທຶກຊ່ວຍຈຳ MOU ວ່າດ້ວຍການນຳເອົາສິນຄ້າໜຶ່ງເມືອງໜຶ່ງຜະລິດຕະພັນໂອດອບ ມາຊ່ວຍຈຳໜ່າຍ ລະຫວ່າງອົງການຈັດຕັ້ງມະຫາຊົນເມືອງ ແລະ ຫົວໜ່ວຍຜູ້ປະກອບການສິນຄ້າໂອດອບພາຍໃນເມືອງ ເພື່ອຂະຫຍາຍຊ່ອງທາງການຕະຫຼາດ ແລະ ຍົກລະດັບມູນຄ່າສິນຄ້າທ້ອງຖິ່ນ ຂຶ້ນທີ່ຫ້ອງປະຊຸມສະໂມສອນຂອງເມືອງ ພາຍໃຕ້ການເປັນປະທານຂອງທ່ານ ບຸນທົງ ລັດຕະນະວົງ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານເສດຖະກິດ, ມີທ່ານ ທອງຄຳ ໂພທິສານ ກຳມະການພັກເມືອງ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ມີບັນດາຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນ, ພາກສ່ວນກ່ຽວຂ້ອງ ແລະ ຜູ້ປະກອບການສິນຄ້າໂອດອບພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານ ວົງໂສດາ ຄຳພູມີ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ນຳສະເໜີເນື້ອໃນບົດບັນທຶກຊ່ວຍຈຳທີ່ມີເປົ້າໝາຍສົ່ງເສີມການນຳສິນຄ້າໂອດອບຂອງເມືອງເຂົ້າສູ່ຕະຫຼາດ ແລະ ສ້າງໂອກາດໃນການຂະຫຍາຍການຈຳໜ່າຍ ໂດຍມີສິນຄ້າເຂົ້າຮ່ວມປະກອບມີ ນ້ຳຢາລ້າງຈານໃສແຈວໂອນີ ບ້ານສີຊຽງໃໝ່, ຫັດຖະກຳຕ່ຳຜ້າຝ້າຍ ບ້ານໄຊສະຫວ່າງ, ຢາສະໝຸນໄພລາວໃຕ້ ກາພູເຂົາຂຽວ ບ້ານຫຼົ່ມສັກເໜືອ, ຫັດຖະກຳຕີເຫຼັກ ພ້າມີດ ບ້ານຫຼັກ 19, ຫັດຖະກຳຟອຍແຂມ ບ້ານໝື່ນຫຼວງ, ຫັດຖະກຳຈັກສານໄມ້ປ່ອງ. ຈາກນັ້ນ ໃນພິທີສອງຝ່າຍຍັງໄດ້ຮ່ວມແລກປ່ຽນຄວາມຄິດເຫັນ ແລະ ດຳເນີນການເຊັນບົດບັນທຶກຊ່ວຍຈຳຢ່າງເປັນທາງການ. ໃນໂອກາດນີ້ ທ່ານ ບຸນທົງ ລັດຕະນະວົງ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານເສດຖະກິດ, ປະທານພິທີໄດ້ມີຄຳເຫັນໂອ້ລົມ ໂດຍເນັ້ນໃຫ້ແຕ່ລະພາກສ່ວນສືບຕໍ່ປະສານງານ, ສ້າງກົນໄກການຈຳໜ່າຍທີ່ເປັນລະບົບ ແລະ ຂະຫຍາຍຕະຫຼາດໃຫ້ກວ້າງຂວາງຂຶ້ນ ເພື່ອໃຫ້ສິນຄ້າໂອດອບຂອງເມືອງສາມາດສ້າງລາຍຮັບ, ເພີ່ມມູນຄ່າການຜະລິດ ແລະ ປະກອບສ່ວນພັດທະນາເສດຖະກິດສັງຄົມຂອງທ້ອງຖິ່ນໃຫ້ເຂັ້ມແຂງ.